ທາຍສະບາຍດີພີ່ນ້ອງ ໃຊ້ຊ່າງຈອດຢ່າງ ອັນນີ້ລົງກ່ອນແລ້ວ ເອັຟຊີ ຝັ່ງໄທຝັ່ງລາວ ຍິນດີຕ້ອນຮັບສູ່ຊ່ອງອາເຕີ Channel ເດີ. ອັນນີ້ກໍພາອ້າຍພອນທິບເພິ່ນມາເອົາທໍ່ ເອົາທໍ່ຢາງ ມາທໍ່ດູດນ້ຳພີ່ນ້ອງ ມາເອົາຢູ່ເຮືອນຄຳຫຼ້າ. ທໍ່ຫຍັງເນາະ? ເອົາຕົວນັ້ນບໍ່? ເດ້ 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 ເອົາຕົວນັ້ນບໍ່? ແນ່ ລູກສາວ ມາມື້ອື່ນນັ້ນແລ້ວຄົບຊຸດ. ມື້ນີ້ຍັງ ຕົວນັ້ນແຫຼະໃຫຍ່. ກຳລັງ ເມຍເພິ່ນກຳລັງ ໄດ້ຍາວເທິງຫົວມັນ ເຂົ້າຕົ້ມພີ່ນ້ອງ ກຳລັງຫໍ່ ກັບແມ່ເຖົ້າກຳລັງຫໍ່ເຂົ້າຕົ້ມ ເທິງຫົວມັນແຫຼະຍາວ. ມາເດີ ມາເດີ ເດີນະ ຈ້າ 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 ເອັຟຊີເດີທຸກຄົນເດີ ໃຜວ່າງມື້ອື່ນມາຫຼິ້ນບຸນນາກ້ອຍເດີ ເພິ່ນວ່າ ມາຫຼິ້ນບຸນເດີ ມື້ອື່ນເດີ. ມາຫຼິ້ນເດີ ບຸນບ້ານນາກ້ອຍໂຄກ ບຸນບັ້ງໄຟ ຫຼືວ່າບຸນຫຍັງ ບຸນໃຫຍ່ນີ້ແຫຼະເນາະ. ມາໂລດເດີນີ້ ເຂົາເຮັດໃຫຍ່ເນາະ. ກິນຂະໜົມມົກເດີ ຂະໜົມເລີຍກະຊີ້ນແຫຼະ. ຊີ້ນກະມີ ມາໂລດ ກະມີຢູ່ ກັບຢ້ານບໍ່ຫຼາຍ. ໂອ້ ສະເປັດຫັ້ນແຫຼະ ກະປຸ້ນກະມີ ມາໂລດເດີ. ຄືຊິບໍ່ໄດ້ມາດອກ ເພາະບໍ່ມີລົດ. ເອົ້າ ເອົ້າ ມື້ນີ້ໄດ້ໃສ ລົດເຂົາໄປນຳອ້າຍເພິ່ນ. ໂອ້ ກໍວ່າໝູ່ມາກັບໝູ່ແຫຼະ. ນານໆທີປີລະເທື່ອມາຫຼິ້ນໂລດ. ແມ່ນ ແມ່ນ ຢືມໄປເດີແມ່ເຖົ້າ. ຢາກຕູດຢູ່ໃສ? ຈູບຢູ່ນີ້ ໜອງດິນໃກ້ກັນກັບເຮືອນບັກແບ້ອັນນີ້. ຊື້ດິນຂອງພໍ່ແບ້ຕອນນັ້ນເດ້ ຕອນນັ້ນ. ມື້ອື່ນຫາມາເດີ ບຸນຊິໄດ້ແລ້ວປາເນາະ. ບໍ່ ຈັກແລ້ວ ເອົາຂຶ້ນກໍຫຼາຍແລ້ວ ແຕ່ວ່າຊິຈູບເອົາປາຄໍອອກ ແລ້ວກໍຊິແປງໜອງແປງຫຍັງຫັ້ນນະ. ກໍຊິເອົາດຸດໃໝ່ ກໍຊິດຸດໜອງໃໝ່ເດ້ເພິ່ນວ່າ. ດູດເອົານ້ຳແຫ້ງ ແລ້ວກໍຈົກໃໝ່ ແປງໃໝ່. ມາເດີມື້ອື່ນຫາ. ໂດຍ ໂດຍ. ເປັນຈັ່ງໃດ? ມາແຫ່ບຸນ ຂະໜົມ. ບໍ່ສະບາຍບໍ່? ຄັນວ່າບໍ່ ສະບາຍແຕ່ສົງການພຸ້ນເດ້. ບໍ່ສະບາຍ ນັ້ນແຫຼະ ມື້ລະໄດ້ບໍ່ໄດ້ໄປການ. ຈັດໜັກໂພດ ກິນເບຍກິນອັນນັ້ນຫຼາຍໂພດ ອັນນັ້ນແຫຼະ. ລູກກໍຫາກະເຊົານີ້. ພຽງພໍເນາະ. ດີເລີຍນະ ເດັກນ້ອຍມັນລຳບາກ ໃຫ້ຜູ້ໃຫຍ່ ໄປໂຮງໝໍສອງບ່ອນສາມບ່ອນພຸ້ນໃດ ໄປກວດ. ແມ່ນໆໆ ເບິ່ງລາວໄດ້ລາວເປັນເລື່ອງເນາະ ລູກກໍໄດ້ ວ່າຕິເນາະ ມັນປາສະຈາກບໍ່ໄດ້ເດ້ ເລື່ອງເຈັບເປັນ. ແມ່ນ ຫຼີກບໍ່ໄດ້ ມັນຫຼີກບໍ່ໄດ້. ແມ່ນໆ ໃຜຢາກເປັນເນາະ ຄັນວ່າ ບໍ່ຢາກເປັນໝົດ ໃຜກໍໄດ້ ຫາກມັນເປັນໃສ. ແຕ່ວ່າມັນເລືອກບໍ່ໄດ້ ຄືວ່າ 11 ໂມງຈະບໍ່? 9 ໂມງ 10 ໂມງ. ກິນບໍ່ໄດ້ແລ້ວກະໃຫ້ໝູ່ກິນ. ມາກິນເຂົ້າປຸ້ນ. ພາໄປເບິ່ງເຂົາອັນນ່າ ແປງລົດກ່ອນພີ່ນ້ອງ. ບໍ່ໄດ້ຢາງລົດກໍຮົ່ວພີ່ນ້ອງເອີຍ. ປ້າ ມາຮອດນີ້ ຊ່າງເພິ່ນຍັງແປງໄດ້ຢູ່ພີ່ນ້ອງ. ເພິ່ນຍັງບໍ່ໄດ້ວົນກັບອັນຢາງລົດ. ເພິ່ນວ່າໃຈເຢັນໆ ເພິ່ນວ່າ ຍັງແປງໄດ້ນ້ຳວ່າ ໄດ້ຈຸ່ມເພິ່ນເຮັດ. ມັນຫຼາຍປີແລ້ວເນາະ ປົກກະຕິມັນແຫຼະ. ຈັກປີ ຮອດບໍ່ 3 ປີເພາະ? ໂອ້ ແປງໄດ້ ພໍດີອັນນີ້ລົດຈັກພວກເຮົາແຫຼະ ເພາະວ່າມາແຕ່ພຸ້ນ ພໍດີຢາງລົດຮົ່ວ. ແລ້ວເພິ່ນຍັງຄາວຽກເພິ່ນເນາະ ເພິ່ນຍັງແປງ. ຢາງໃນອັນນ່າ ເສັ້ນເທົ່າໃດເພາະ? 40 ບໍ່? ໂອ້ ໃສ່ເລີຍແຫຼະ ແຕ່ວ່າເຮັດໂຕນີ້ກ່ອນບໍ່ເລີຍ. ເອົາ ບໍ່ເຫັນບໍ່ແປ້ນນ້ຳສ້າງ ແປ້ນນ້ຳສ້າງເດ້ ລຸງ ພິ່ນຜູ້ຫຼ້າຫັ້ນ. ໂອ້ ຊ່າງເຂົາພຸ້ນ. ຜູ້ອັນນັ້ນບໍ່ ຊ່າງລົດນະ? ເອີ ຜູ້ນີ້ ເພິ່ນຜູ້ໃດ? ອັນນີ້ ໂອ້ ຢູ່ຊື່ໃດ? ບໍ່ແມ່ນເຈົ້າເນາະ? ບໍ່. ເຈົ້າ ເຈົ້າ ໂອ້ ຄິດວ່າພໍ່ຊິດອກ. ບໍ່ ຄິດວ່າແປງ ບອກວ່າໂລດແລ້ວ ຢູ່ໃນທາງຊ່າງນັ້ນແຫຼະ. ເຈົ້າ ເຈົ້າ ຜູ້ແກ້ເສື້ອນີ້ແຕ່ວ່າ ໃຊ່ບໍ່? ມັນເສື້ອຢູ່ນຳຊ່າງຫັ້ນໃດ ແປງໄດ ເອົາໄດລົງນຳຊ່າງຢູ່. ໂອ້ ຈັກໜ້ອຍເພິ່ນມາເນາະ. ເຈົ້າ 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 ເພິ່ນຍັງ ສະແດງວ່າຍັງບໍ່ທັນໄດ້ບອກເພິ່ນເນາະ ເພິ່ນຍັງບໍ່ຮູ້ເນາະ. ເອີ ໂອເຄ ໂອເຄ ແລ້ວຊິໄປຫາເພິ່ນກ່ອນເດີ ໄປບອກເພິ່ນ. ມາຫາຄົນຜິດ ຂ້ອຍຄິດວ່າເພິ່ນນີ້ຊ່າງແປງລົດ ນີ້ຜູ້ນີ້ຊ່າງແປງລົດ. ຂ້ອຍກໍຖາມວ່າ ໂອ້ ຜູ້ໃດຊ່າງເອົາ ຜູ້ເອົາໄດລົງພຸ້ນໄດ໋ວ່າ. ໂອ້ ບໍ່ແມ່ນເນາະ ຄົນລະຄົນ. ເອີ ເພິ່ນຍັງຄາວຽກເພິ່ນ. ນັ້ນ ເລິກຈັກແມັດນີ້ຊ່າງ ເຈາະນ້ຳ? ເອີ ຊິສຳພາດຊ່າງກໍບໍ່ ຊ່າງບໍ່ໃຫ້ສຳພາດຊ້ຳ ພີ່ນ້ອງເອີຍ. ໂອ້ ປາດໂທ້ ບ່ອນຢູ່ບ່ອນຊຸມເຮົາຢູ່ ບໍ່ມີຮອດນ້ຳ. ໂອ້ ແມ່ ເລິກຈັ່ງໃດກໍ ປ້າ ນ້ຳເອິດ. ອັນນີ້ໄຄແນ່ ແຕ່ນັກຮຽນເມືອນີ້ກໍພໍໄດ້ ໄດ້ກໍພໍໄດ້ອາບ ແລ້ວກໍໝົດ. ເຂົາວ່ານັກຮຽນມາຢູ່ ເຂົາກໍມາອາບນ້ຳ. ໂອ້ ໄຄແນ່ເປັນຊ່າງເອງເນາະ ເຮັດເອງ ແປງເອງ ຕາຍກໍໄດ້ ທັງຊ່າງໄດນີ້ ທັງຊ່າງລົດນີ້ ກໍບໍ່ໄດ້ໄຄແຫຼະເນາະ. ຍັງບໍ່ຢາກໃຫ້ມັນຕາຍແລ້ວເນາະ. ເອີ ຖ້າເປັນໄດ້ກໍບໍ່ໃຫ້ມັນ ເອີ ມີນ້ຳໃຊ້ ຕົວນີ້ປັດໄຈສຳຄັນ. ແມ່ນແຫຼະ. ໂອ້ ໃຜຢາກໃຫ້ມັນຕາຍເນາະ ແຕ່ວ່າເຮັດແນວໃດ ມັນຈຳເປັນ ມັນກໍຄືວ່າແຫຼະ ໃຊ້ຫຼາຍກໍມັນກໍຄືຄົນເຮົາແຫຼະ ໃຊ້ຫຼາຍມັນກໍບໍ່ໄຫວຄືກັນ. ມັນຮອດຍາມມັນ. ແມ່ນໆໆ ຮອດຍາມ. ມັນຕາຍບໍ່ໄດ້. ເພິ່ນເປັນຜູ້ເຮັດ ເຮົາບັດຜູ້ແປງເນາະ. ມັນຈຳເປັນຕ້ອງຕາຍເບິດຄູ່ສິ່ງຄູ່ອັນ. ຄັນເຮົາຜະລິດເອງອະໂຍ ໃນໃຈຜະລິດແບບຖາວອນນັ້ນແຫຼະ ບໍ່ໃຫ້ມັນຕາຍເລີຍແຫຼະເນາະ ແຕ່ເຮົາປະເຮັດບໍ່ເປັນຊະ. ບໍ່ມີເດ້ ແນວຖາວອນ ບໍ່ມີເນາະ. ບໍ່ມີຈັກຢ່າງ. ໂອ້ ແມ່ນໆໆ ມັນນະ ຄືວ່າແຫຼະ ອາຍຸການມັນນະ ໝົດອາຍຸໄຂ ຄືຄົນເຮົາກໍຄືກັນໄປ ປຽບທຽບ ຕ້ອງມີການປ່ຽນແປງ. ເຈົ້າ ເຈົ້າ ແມ່ນໆ ໆ ມີການສືບທອດປ່ຽນແປງ. ຊັ້ນມັນກໍລົ້ນແຫຼະເນາະ ເຫຼືອແຫຼະ. ເຫຼືອ. ມີເງິນຫຼາຍຮ້ອຍລ້ານ ເຈົ້າຊີວິດເປັນຈັ່ງໃດ? ແມ່ນ. ຕື້ໜັກໂພດບໍ່? ຫື? ຕື້ໜັກໂພດບໍ່? ຢ່າງເຖິງຫົວ ພາກັນມາແຕ່ໃສກໍຊິຍ້ອນ ມາແຕ່ຂ້າງນີ້ແຫຼະ ແລ່ນ ຈຸດປະສົງ ມາເອົາທໍ່ນີ້ແຫຼະ ເອົາທໍ່ດູດນ້ຳ ມາຢືມທໍ່ແລ້ວກໍອວຍມາເຮືອນ ແຕ່ວ່າ ໄປມາກໍຍ່າງຫົວ ຍ່າງຫົວກໍເລີຍຖ້າ ຮອດບ່ອນແລ້ວກໍໄປຢູ່ແລ້ວ ມັນສວຍຄັບ ຖ້າມັນສວຍນະ ມັນບໍ່ຖືກດອກ ລົດກໍ ເຫັນວ່າເຮັງຢູ່ດອກ ມາຮອດບ່ອນ ເອີ ມາຮອດບ່ອນມັນກໍຮອດຮ້ານແລ້ວ. ມັນດົນແລ້ວເນາະ ໄດ້ຈັກປີ ຈະແປງຕົວໃດອ້າຍ? ແປງ ຫື? ສາຍມັນຂາດບໍ່ ຫຼືວ່າແປງ? ສາຍມັນຂາດ. ໂອ້ ຄິດວ່າແປງໄດ້ ຕົວນັ້ນລາວແປງໄດ້ເນາະ ຜູ້ນັ້ນເນາະ ພໍໄດ້. ເອີ ໄດ້ມາແຕ່ພີ້ຫັ້ນແຫຼະ ເຮົານີ້ແຫຼະຊິແປງອັນນັ້ນກໍໄດ້. ເຈົ້າ ເຈົ້າ ເຈົ້າ. ໄດ້ເກົ່າຫັ້ນແຫຼະ ແລ້ວກໍແປງໃຊ້ ປ່ຽນໄປປ່ຽນມາ ຕົວນັ້ນຕາຍ ແລ້ວເອົາຕົວນີ້ລົງ. ໂອ້ ແຕ່ເຂົາວ່າໄດ້ແປງບໍ່ເກີນສາມເທື່ອແປງເທົ່ານັ້ນ ເທື່ອທີສີ່ ເທື່ອທີຫ້າບໍ່ໄດ້. ແມ່ນ ຄັນບ່ອນໃດແປງບໍ່ໄດ້ກໍມີ. ສົມມຸດວ່າທອງເຫຼືອງ ອັນນັ້ນມັນຊັອດ ແບບໜຶ່ງກໍມັນກໍແປງບໍ່ໄດ້ ແຕ່ແປງໄດ້ຈຶ່ງໄດ້. ແມ່ນໆ ຄືວ່າແຫຼະ ເຮົາບັດບໍ່ໄດ້ຮູ້ກ່ຽວກັບອັນນີ້ນະ ກໍເລີຍຖາມ. ຖາມຜູ້ຊ່ຽວຊານ. ມັນກໍຫຼາຍວິທີນັ້ນເລີຍ. ແມ່ນໆ ເທື່ອຕາຍແບບໄຟມັນບໍ່ສະດວກນີ້ ມັນຊິຕາຍໄປທົ່ວທີບ. ໂອ້ ຊັອດ ມັນຮ້ອນເດ້. ແມ່ນ ເຮົາໃສ່ມັນດົນມັນກໍຮ້ອນເນາະ ມັນຮ້ອນຄືກັນ ຂະໜາດເຮົາຈຸ່ມນ້ຳແລ້ວຍັງຮ້ອນ. ກໍຊື້ແບບໄດຢູ່ນອກນະ ແຮງກະຕິກແລ້ວ. ຕັດຄລິບຖືກຢູ່ບໍ່ ບໍ່ຜ່ານ. ຈັກຖືກກໍຢ່າມັນ ຖືກບໍ່ຖືກກໍ ລອງເບິ່ງກ່ອນ ລອງເບິ່ງ. ຄືໜ້າຈະຖືກຢູ່ແຫຼະ ຂອງເຈົ້າເອົາແນວຢາມໄຟ ບໍ່ໄດ້ ບໍ່ແມ່ນ ບໍ່ໄດ້ຢາມ ມີແຕ່ຕໍ່ແລ້ວກໍຢາມເບິ່ງ ເປີດລອງເບິ່ງ ໂອ້ ບ່ອນໃດດີເອົາ ແລ້ວກໍຕັດໃໝ່ເນາະ. ຄັກ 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 ຊ່າງເຮົາເຮັດ. ຕໍ່ຕົວນີ້ບໍ່ໄດ້ກໍແມ່ນ ແມ່ນ ຊ່ວງຕົວນີ້ແຫຼະຂາດ. ໂອ້ ຕໍ່ຕົວນີ້ຍັງບໍ່ໄດ້ ເພາະວ່າຊ່ວງຕົວນັ້ນມັນໄດ້ເດ້. ຢ້ານຊ່ວງສາຍດຳນີ້ເນາະ ຂາດ. ລອງເບິ່ງບັດ. ສາຍໄຟຂາດພີ່ນ້ອງເອີຍ ໄປອັນນ່າ ປ່ຽນຢາງລົດກ່ອນພີ່ນ້ອງ ເພິ່ນວ່າ ເພິ່ນຊິແປງນຳຫຼັງກ່ອນນີ້ ຂອງເຮົາກໍຟ້າວຢາກເມືອເນາະ. ດຽວຫົວໜ້າເຮົາກໍເປັນໄຂ້ ເພິ່ນວ່າ ບໍ່ສະບາຍແຕ່ສົງການພຸ້ນເດີ ເພິ່ນກິນເບຍຫຼາຍໂພດ ເພິ່ນບໍ່ໄດ້ໃສ່ນ້ຳຕິ. ໃສ່ເດ້ ສະຫຼົມ. ເບິ່ງ ເພິ່ນໃສ່ນ້ຳສອງຖົງ ແມ່ນຫຍັງກະໃຫ້ເຮັດວຽກເຮັດງານຄືກັນແຫຼະ. ອັນນີ້ບໍ່ມີຄົນຢູ່ເລີຍ ມີແຕ່ຂ້ອຍກັບແຕ່ຂ້ອຍ ສ່ວນຫຼາຍກໍມີແຕ່ຂ້ອຍແຫຼະ ບໍ່ມີໃຜເຂົ້າມາເລີຍ. ຂ້ອຍໄດ້ມື້ ໄອ້ແສນເນາະ. ເອີ ໃຫ້ຫາຍດີໄວໆ ແນວໃດກໍ ໄອ້ບ່າວ ເດ້ ຮອດ ງານເຂົາ. ທີນີ້ຂ້ອຍກໍຖາມອີ່ພໍ່ນີ້ ຄິດວ່າເພິ່ນໄດ້ສັ່ງ ເຫັນເພິ່ນແປງໄດ້ຢູ່ນີ້. ແປງໄດ້ຕອນໄຟດັບ. ເຈົ້າ ເຈົ້າ ເຈົ້າ. ຕໍ່ໄຟ. ໂອ້. ໄຟແທ້ຖືກບ່ອນດີເລີຍກໍໄຟດັບ ບໍ່ຮູ້ວ່າໄຟດັບເດ້. ໂອ້ ກໍຢ່າຟ້າວແປງເລີຍ ບາງທີມັນດີແລ້ວ ບໍ່ຈັກ ສະເພາະເປີດໃສ່ໝ້ອຍ ໃສ່ໝ້ອຍແລ້ວໄຟດັບເນາະ. ເຈົ້າຕ້ອງຊິເປີດກ່ອນ ມັນຈັ່ງໄດ້ເດ້. ຖາມວ່າໃສ່ໝ້ອຍ ໃສ່ໝ້ອຍແລ້ວໄຟດັບບໍ່? ໂອ້ ໄຟສາຍຢູ່ນີ້ບອກຍາກ. ເພິ່ນກຳລັງມ້າງຢາງ. ໃຄແຕ່ພໍ່ນັ້ນເນາະ ພໍ່ຊ່າງໃຈດີ ພະຍາຍາມ ກຳລັງວ່າຊິແປງພັດລົມຕໍ່ເດ້. ຄືວ່າແຫຼະ ເພາະວ່າ ພັດລົມກໍບໍ່ປິ່ນ. ມາແລ້ວຕິໄຜ? ໄດ້ມາແລ້ວບໍ່? ລົມບໍ່? ເອີ ລົມເບົານະ. ຢ້ານວ່າໄປເລີ່ມມາຄ່ອຍໄປຫາແຮງ. ບັດແລ້ວຕົວນັ້ນ ຊາຍຕໍ່ນະ ພີ່ນ້ອງເນາະ. ມາຮອດນີ້ໃກ້ຊິສຳເລັດແລ້ວເນາະ ລາວປະກອບຢາງ. ແລ້ວກໍຫັນແລ້ວ ເອົາ ເຮົາໄດ້ເອົາຕົວນີ້ເຂົ້າເນາະ ເຂົ້ານີ້ຖືວ່າສຳເລັດເນາະພີ່ນ້ອງ ເຂົ້າ ເອົາຢາງເຂົ້າໃນແລ້ວມັນຖືວ່າສຳເລັດ. ເຮົາກໍໃກ້ຊິເມືອແລ້ວບັດນີ້. ດັບພີ່ນ້ອງເອີຍ ອັນນີ້ເອົາບັງລົມແບບວ່າໂບຮານພຸ້ນນະ ແບບບັງລົມແລ້ວເອົາຕີນສູບເອົາພີ່ນ້ອງເອີຍ ເຄີຍເຫັນບໍ່ ບັງລົມມັນ ບ້ານມີຕົວດຽວນີ້ແຫຼະ. ເອົາແບບບັງລົມມັນ ເຂົ້າບໍ່? ຄັກຢູ່ເດ້. ໂອ້ ຜູ້ຈັບກໍໄດ້. ໃຫ້ຊ່າງຈັບເອງຈັ່ງໃດເນາະ ວ້າ ແຂງບໍ່? ເອົາໄວ້ເລີຍເນາະ ບາດນີ້ເນາະ ມັນແລ້ວແລ້ວຕົວນີ້ ໂອ້ ດີບໍ່? ວ່າເຂົ້າອີກ ເຂົ້າອີກ. ບາດນີ້ເຮົາກໍຊິເມືອສວນພີ່ນ້ອງ ອັນນີ້ມາເອົາທໍ່ນີ້ເມືອແລ້ວ ບາດນີ້ເຮົາຖືວ່າສຳເລັດການແປງລົດອັນນັ້ນ ປ່ຽນຢາງຂອງເຮົາເນາະ ຖືວ່າສຳເລັດແລ້ວພີ່ນ້ອງ. ໄດ້ ຂອບໃຈອ້າຍ.